ເດີ ບ່າວນ້ອຍເດີ. ສະບາຍດີ ສະບາຍດີ. ໂດຍ ມາຮອບຄ່ຳແດ່ພີ່ນ້ອງເອີຍ. ກາງເວັນຍັງບໍ່ເຫັນກັນ. ໂດຍ ເປັນຈັ່ງໃດ ດຳໄຮ່ດຳນາ? ກະຍັງບໍ່ທັນແລ້ວ ຝົນຍັງບໍ່ທັນຕົກແຮງ. ນ້ຳບໍ່ມີ ໂຈະໄປ ຍັງເຫຼືອສີ່ອັນ. ໂອ້ ຕະກ້າ ແຕ່ວ່າທາງເຮົາກາຍມາກີ້ນີ້ກໍຖືວ່າເຕີບໜຶ່ງຢູ່ເນາະ. ແຮງຢູ່. ພໍດີແຕ່ຮຳໄວໆ. ຕິດຕາມທາງບ່າວນ້ອຍເພິ່ນຢູ່ເນາະ ວັນນີ້ມາພໍ້ຕົວຈິງພີ່ນ້ອງເອີຍ. ເຈົ້າ ສະບາຍດີເດີ. ໂດຍ ອັນນີ້ຂອງຕ້ອນຕົວນີ້ເນາະ. ໂອເຄ ຂອບຄຸນ ຂອບໃຈຫຼາຍໆ. ພໍດີເອົາອັນນີ້ນະ ເຟສ ເຟສ ມາໃຫ້ທາງບ່າວນ້ອຍເພິ່ນເບິ່ງກ່ອນ. ເຟສຄືວ່າຜ່ານການສ້າງລາຍໄດ້ເນາະ. ແມ່ນໆ ກໍເລີຍໃຫ້ມາເຊັກເບິ່ງກ່ອນ ກວດເບິ່ງກ່ອນວ່າມັນພໍກອບຂໍ້ມູນໄດ້ບໍ່ຊີ້ນະ. ຊິໄດ້ ເອົາ ພີ່ນ້ອງເອີຍ ໂອ້ ໂຢ ໂຢ ເປັນແນວນີ້. ເອົາ ພີ່ນ້ອງເອີຍເນາະ ເປີດຄລິບມາມື້ນີ້ ຢູ່ຖະໜົນຫົນທາງເດີພີ່ນ້ອງເອີຍ ແນມເບິ່ງເດືອນເບິ່ງລາວກັນ ໂອ້ ເດືອນກໍຈົນຂຶ້ນແລ້ວເນາະ ກາງຄ່ຳກາງຄືນ ຍັງເດີນທາງຢູ່ພີ່ນ້ອງເອີຍເນາະ ຍັງບໍ່ໄດ້ຮອດບ້ານຮອດຊ່ອງມື້ນີ້ກໍໄດ້. ພໍດີຊິໄປຫາທາງບ່າວນ້ອຍພີ່ນ້ອງເອີຍເນາະ ບ່າວນ້ອຍບ້ານນາ. ທາງບ່າວນ້ອຍບ້ານນານີ້ລາວຈະເຮັດກອບຂໍ້ມູນເນາະ ຮັບກອບຂໍ້ມູນສອນກ່ຽວກັບເພຈສ້າງລາຍໄດ້ນີ້ແຫຼະພີ່ນ້ອງເອີຍ ກອບຂໍ້ມູນແລ້ວກໍສອນນຳພ້ອມເນາະ. ແຊງຢູ່ບໍ່ນີ້? ຫຶ? ແຊງຢູ່ບໍ່? ລົດ ມີລົດບໍ່? ຮະ? ລົດບໍ່? ບໍ່ ແຊງຢູ່ບໍ່ວ່າ ອັນ ມີ ຍັງເຫຼືອຈັກນາທີ? 5 ນາທີ. ແຊງ ແຊງ ແຊງ. ທັງສອນ ທັງຕັ້ງຄ່າໃຫ້ພີ່ນ້ອງເນາະ ພໍດີທາງບ່າວແສນແຟນເພຈຫັ້ນນະ ພໍດີທາງອັນເພຈບ່າວແສນບ້ານເຮົາ ພີ່ນ້ອງເອີຍເນາະ ບ່າວແສນບ້ານເຮົາແຟນເພຈ ບ່າວແສນບ້ານເຮົາແຟນເພຈສະພານບຸນເນາະ ຊື່ຊ່ອງຫັ້ນນະພີ່ນ້ອງເອີຍ ກະຜ່ານກົດເກນຕາມທີ່ຂໍ້ກຳນົດທາງເຟສບຸກເນາະ ອາດຈະວ່າໄດ້ກໍໄດ້. ບັດນີ້ ຫຼັງຈາກທີ່ວ່າຜ່ານ ເຮົາກໍຕ້ອງກອບຂໍ້ມູນສ້າງລາຍໄດ້ເນາະ ວ່າໄປເບິ່ງ ລອງເບິ່ງວ່າຈະໄດ້ບໍ່ເນາະ ເພາະວ່າກໍບໍ່ເຄີຍຈັກເທື່ອພີ່ນ້ອງເອີຍ. ເພາະວ່າໂຕກ່ອນນະ ມັນກໍມີເພຈບ່າວແສນບ້ານເຮົາຄືກັນ ແຕ່ວ່າມັນບໍ່ສາມາດສ້າງລາຍໄດ້ໄດ້ ເອົາຄລິບລົງໄປລະໆ ພີ່ນ້ອງເອີຍເນາະ ແຕ່ວ່າມັນບໍ່ສາມາດສ້າງລາຍໄດ້ໄດ້ໃຫ້ເຮົາຫັ້ນນະ. ໂຕນັ້ນນະ ຄົນຕິດຕາມ 110,000 ປາຍແຫຼະພີ່ນ້ອງເອີຍເນາະ 110,000 ກວ່າຄົນນີ້ແຫຼະເນາະ ແຕ່ວ່າຍັງບໍ່ເຄີຍໄດ້ເງິນຈາກເຟສບຸກພີ່ນ້ອງເອີຍເນາະ ມີແຕ່ນຳລົງໄປໃຫ້ພີ່ນ້ອງເພິ່ນເບິ່ງເພິ່ນຊົມພີ່ນ້ອງເອີຍ. ບັດນີ້ກໍເລີຍວ່າ ເອົາ ຕັ້ງເຟສຂຶ້ນມາໃໝ່ ແລ້ວກະຊິໃຫ້ມັນຜ່ານນະພີ່ນ້ອງເນາະ ຕອນນີ້ມັນກໍຜ່ານແລ້ວເນາະ ຜູ້ຕິດຕາມ 10,000 ແລ້ວກະຕາມເວລາຕາມທີ່ວ່າເຂົາກຳນົດໄວ້ ກໍຖືວ່າຜ່ານ ຖືກເຊີນແລ້ວວ່າຊັ້ນຊະ ຖືກເຊີນແລ້ວ ກໍເລີຍວ່າເຮົາກອບຂໍ້ມູນບໍ່ເປັນພີ່ນ້ອງເອີຍ ກໍເລີຍໄປໃຫ້ທາງບ່າວນ້ອຍເພິ່ນເຊັກເບິ່ງໃຫ້ ບ່າວນ້ອຍບ້ານນາ ຫຼາຍຄູ່ຫຼາຍຄົນ FC ກໍຄືຫຼາຍທ່ານ ບາງທ່ານກໍອາດຈະຮູ້ ຈະຮູ້ເນາະ ອາດຈະຮູ້ພີ່ນ້ອງເອີຍ. ອີກ 400 ເມດ ລ້ຽວຂວາຫັກສອກ. ອໍ ລ້ຽວຂວາຫັກສອກ ແມ່ນບໍ່ນໍ ແມ່ນບໍ່ນໍ ກໍແລ້ວແຕ່ລຸ້ນເດ້ພີ່ນ້ອງເອີຍເນາະ ທາງບ່າວແສນກໍໄດ້ ເພາະວ່າບໍ່ ຮະ ລ້ຽວຂວາ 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 ຂວາມື. ໃສ? ນີ້ຈັກບໍ່? ອີກ 100 ເມດ ວິ່ງຕົງຕໍ່ໄປ. ຊູມກ່ອນ. ລ້ຽວຂວາຫັກສອກໃສນະ? ຕະເຫຼີດແລ້ວວ່າຊັ້ນ. ຮະ? ນີ້ ກາຍບໍ່? ພໍດີໄປຈັກນີ້ແຫຼະ. ທາງບໍ່ນີ້ນະ? ແຕ່ວ່ານີ້ຈັກມັນຕະກີ້ມັນມີປ້າຍເດ້. ລ້ຽວຊ້າຍ. ຮະ? ຮະ? ລົດນັ້ນ ເຮົາກັບລົດເດ້ເນາະ ເຮົາກັບລົດມັນກໍເລີຍບອກວ່າໃຫ້ລ້ຽວຊ້າຍ ນີ້ບໍ່ທາງອະ ແມ່ນບໍ່ເຮີ້ຍເນາະ? ອີກ 100 ເມດ ວິ່ງຕົງຕໍ່ໄປ. ເອີ ທາງເຂົ້າບ້ານບໍ່? ອີກ 800 ເມດ. ທາງເຂົ້າບ້ານບໍ່ນີ້? ແມ່ນ. ວ່າ ແມ່ນຢູ່ບໍ່ເຮີ້ຍ? ທາງຈັກທີ່ ພາກັນຫຼົງທາງບໍ່ຈັກຫຼໍ ອັນນີ້ ແຕ່ຢ້ານແທ້ ມັນແມ່ນບໍ່ສະດີ ທາງບ້ານບໍ່ນີ້ ຮະ ມັນບອກໃຫ້ນັ້ນແມ່ນບໍ່? 800 ເມດ ຕ້ອງໄປ. ເອີ ລຸ້ນເປັນລຸ້ນເລີຍພີ່ນ້ອງເອີຍ ແບບນີ້ເນາະ ຈັກຊິພາຖືກ ຈັກຊິພາຫຼົງເດີບາດນີ້ເດີ ຈັກຊິແມ່ນທົ່ງໄຮ່ທົ່ງນາ ຈັກຊິແມ່ນຈັບຫຍັງໃຫ້ກັນບາດນີ້ ຫວາດສຽວແທ້ເດ້ ຄືເປັນແນວນີ້ຫວາ ທາງຄົນທ່ຽວຫຼາຍໆເນາະ. ທາງມັນກໍທາງໃຫຍ່ ເອີ ກໍກວ້າງຢູ່ແຫຼະ ກໍແມ່ນທາງບ້ານຢູ່ລະຫວາເນາະ. ໂທ້ ບໍ່ໄດ້ເບິ່ງຮອດປ້າຍກີ້ນີ້ບໍ? ຖືກບໍ່ ຖືກບໍ່ວ່າຈະດີ? ເລືອກຂວາຢູ່ເດ້. ຮະ? ຂີ່ໄປກ່ອນ ຂີ່ໄປກ່ອນ. ໂອ້ ໂທ້ ຮະ? ທາງເຂົ້າບ້ານເດ້. ເອີ ຄັນຊ່ຳນີ້ມັນກໍເຂົ້າໄດ້ຢູ່ ຊ່ຳນີ້ມັນກວ້າງຢູ່. ໄດ້ຢູ່. ກໍເລີຍວ່າຈະພາກັນໄປຢູ່ທີ່ຕົວແລ່ນລົງທາງອະ. ແຕ່ກໍມີໝູ່ບ້ານຢູ່ໃນເນາະ. ເນາະ. ເອີ ເຮົາບໍ່ໄດ້ຄິດວ່າມັນຊິເປັນໝູ່ບ້ານແທ້ນີ້. ເອີ ທາງເຂົ້າບ້ານບ່າວນ້ອຍບໍ່? ອີກ 200 ເມດ ລ້ຽວຂວາ. ອີກ 1 ນາທີ. ໂທ້ ຄັນວ່າແມ່ນນີ້ຖືວ່າໂອເຄແຫຼະ ເພິ່ນກໍບໍ່ໄດ້ຕົວະເຮົາເນາະ. ໂອ້ ເພິ່ນກໍສົ່ງໂລເຄຊັນຕັນເນາະ. ຂ້ອຍ ໂອ້ ສຽວເດ້ ຂ້ອຍບໍ່ເຄີຍມາ. ໂອເຄ ບໍ່ເຄີຍມາ. ນຶກວ່າຈູ ລ້ຽວຂວາ ແລ້ວລ້ຽວຂວາ. ລ້ຽວຂວາຕົວນີ້ເດ້. ອໍ ຂວາມື ນີ້ ນີ້ເນາະ. ເສັດບາດນີ້ ມັນອອກພຸ້ນກໍໄດ້ເດ້ ລ້ຽວຂວາແມ່ນບໍ່? ແມ່ນ. ເອີ ເສັດ ເປັນຈັ່ງໃດເດ້ບາດນີ້? ເອີບ ເອີບ ລຸ້ນເປັນລຸ້ນ. ໃສທາງ? ເອີ ໃຫຍ່ກໍຢ່າ ຂໍແຕ່ວ່າໃຫ້ເປັນທາງໃຫຍ່. ລ້ຽວຂວາ ແລ້ວຄຸນຈະເຖິງຈຸດໝາຍ. ເອີ ນີ້ບໍ່ຈັກ? ຮະ? ບ້ານຫຼັງນີ້ບໍ່ຈັກ? ໃສ? ບ້ານເຮືອນຫຼັງນີ້. ເອົາເຮືອນມາໜ້ອຍບໍ່ຊະ? ເອົ້າ ບໍ່ແມ່ນເຮືອນມາໜ້ອຍເດ້ເຮີ້ຍ. ຫັ້ນນະ ເຮືອນຫຼັງນີ້ໄດ໋. ຫຶ? ເຮືອນຫຼັງນີ້ໄດ໋. ບໍ່ແມ່ນນະ ທ່ານຮອດອີກ. ຮະ? ເອີ ແມ່ນຢູ່ໄດ໋. ຮະ? ເຮືອນຫຼັງນີ້ແຫຼະ. ເອົ້າ ແມ່ນ ລູກສອນມັນຄືເຂົ້າໄປອີກໄດ້ລະ. ຮະ? ໂອ້ ເຈັດບາດນີ້ ກະລະຂຶ້ນດ້ວຍ ໜ້າເດືອຜົວເຂົາວ່າ ເອົາແລ້ວບາດ. ເອີ ມັນບໍ່ຖືກເດ້. ແມ່ນບໍ່ ບ້ານນ້ອງນ້ອຍ? ແລ້ວເຂົາກໍບໍ່ຈັກ ບໍ່ແມ່ນຕິ ຕົວນີ້ເຮົາໃກ້ທາງເດ້ ຂອງເຮົາ ບ້ານເຮົາເນາະ. ເອີ ລາວຖ່າຍລົງຄືໃກ້ທາງໃຫຍ່ເນາະ. ລອງໃສ່ລອງໄປຕາມມັນບອກເບິ່ງ. ມັນຮອດແລ້ວເດ້ນີ້. ຢ້ານລາວຢູ່ບ້ານຢູ່ ຢ້ານລາວຢູ່ນານະ. ບໍ່ໄດ້ແມ່ນບໍ່ເຮືອນລາວ? ເຮືອນລາວບໍ່ໄດ້ແບບນີ້ນະ ເນາະ. ຕະເຫຼີດແລ້ວ. ຮະ ປາໂທ້ ງານເຂົ້າເລີຍບໍ່ແຊນບາດນີ້ ໂອ້ຍເນາະ. ໂອ້ ຫຼົງທາງຕະປຶດຕະປື. ໃຊ່ ໂທ້ ໄປ ໂອ້ ໂທ້ ເພື່ອມາຮອດເນາະ. ອຶບ ຫຼົງທາງ ຫຼົງທາງ. ເປັນຫຍັງໄປ ໂທ້ ຄັ້ງແລກ. ສະບາຍດີເດີ ສະບາຍດີເດີ ສະບາຍດີ. ພໍ້ຕົວຈິງແລ້ວບາດນີ້. ມາ ມາ ໃສ່ ໃສ່ ລັງເບິ່ງ ໂດຍ ສະບາຍດີເດີ ວ່ານ້ອຍເດີ ສະບາຍດີ ສະບາຍດີ. ໂດຍ ມາຮອບຄ່ຳແດ່ພີ່ນ້ອງເອີຍ. ແມ່ນ ໂທ້ ກາງເວັນຍັງບໍ່ເຫັນກັນ. ໂດຍ ເປັນຈັ່ງໃດ ດຳໄຮ່ດຳນາ? ກະຍັງບໍ່ທັນແລ້ວ ຝົນຍັງບໍ່ທັນຕົກແຮງ. ນ້ຳບໍ່ມີ ໂຈະໄວ້ ຍັງເຫຼືອສີ່ອັນ. ອໍ ຕະກ້າ ແຕ່ວ່າທາງເຮົາກາຍມາກີ້ນີ້ກໍຖືວ່າເຕີບໜຶ່ງຢູ່ເນາະ. ແຮງຢູ່ ພໍດີໄດ້ຮຳ ຮຳໄວໆ. ພີ່ນ້ອງເອີຍ ມາຮອດ ຕິດຕາມທາງບ່າວນ້ອຍເພິ່ນຢູ່ເນາະ ວັນນີ້ມາພໍ້ຕົວຈິງພີ່ນ້ອງເອີຍ. ເຈົ້າ ສະບາຍດີເດີ. ໂດຍ ອັນນີ້ຂອງຕ້ອນຕົວນີ້ເນາະ. ໂອເຄ ຂອບຄຸນ ຂອບໃຈຫຼາຍໆ. ພໍດີເອົາອັນນີ້ນະ ເຟສ ເຟສ ມາໃຫ້ທາງບ່າວນ້ອຍເພິ່ນເບິ່ງກ່ອນ. ເຟສຄືວ່າຜ່ານການສ້າງລາຍໄດ້ເນາະ. ແມ່ນໆ ກໍເລີຍໃຫ້ມາເຊັກເບິ່ງກ່ອນ ກວດເບິ່ງກ່ອນວ່າມັນພໍກອບຂໍ້ມູນໄດ້ບໍ່ຊີ້ນະ. ເຮົາກໍຍັງບໍ່ຮູ້ ໄດ້ບໍ່. ໂດຍ ເພາະວ່າຍັງກອບບໍ່ເປັນຄືກັນ. ເອົາຄລິບລົງໄດ້ ແຕ່ວ່າກອບບໍ່ເປັນໄດ໋ໂຕນີ້ນະພີ່ນ້ອງເອີຍ. ກໍແມ່ນເຮົາ ບາງຄັ້ງເຮົາຍັງບໍ່ທັນໄດ້ເຄີຍເຮັດ ບໍ່ເຂົ້າໃຈ. ມັນກໍຫຼາຍຂັ້ນຕອນເນາະ. ແມ່ນ ເຮັດຢູ່ເລື້ອຍໆ ເຮົາກໍຊິພໍຮູ້ຄືກັນນັ້ນແຫຼະ ກັບຂ້ອຍແຕ່ຕອນແລກໆ ແຕ່ວ່າເນັ້ນການນັ້ນ ເມື່ອກ່ອນນີ້ຂ້ອຍຈະສ້າງເຟສຂຶ້ນມາຫຼາຍໆ ລອງເອົາເອງ. ໂອ້ ລອງເຮັດ ແລ້ວຕົວໃດມັນໄດ້ເງິນ ຕົວໃດມັນບໍ່ໄດ້. ກໍຜິດພາດມາຫຼາຍເທື່ອນະ. ເຮົາກໍ ລອງເບິ່ງເນາະ ເປັນບົດຮຽນແມ່ນ. ຈັ່ງວ່າ ຄືຊຸມື້ນີ້ກໍຜິດພາດນີ້ກໍຍັງໜ້ອຍ ເພາະເຮົາໄດ້ກອບຢູ່ເລື້ອຍໆ. ຖືວ່າຫຼາຍເຕີບພໍສົມຄວນເນາະ. ແມ່ນ ທາງອັນ ທາງຊ່ອງຟ້ານີ້ພໍຮູ້ ແຕ່ທາງຊ່ອງແດງນີ້ບໍ່ຮູ້ຄືກັນນະ ຈົນໄດ້ໃຫ້ບ່າວລາວໄດ້ເຮັດໃຫ້. ມັນ ອັນ ອໍ ອັນຊ່ອງອັນນີ້ນະບໍ? ແມ່ນ. ຢູທູບນີ້ກໍບ່າວລາວ ມື້ນັ້ນລາວມາບ້ານລາວໄດ້ຢູ່. ແລ້ວຂ້ອຍກໍເບິ່ງເພຈໃຫ້ລາວ ລາວກໍ ຜູ້ຕິດຕາມເທົ່າໃດແລ້ວ ອັນທາງ ຜູ້ຕິດຕາມ 1300. ໂອ້ ເອີຍ 10,300. ໂອ້ ໂອ້ ແຕ່ວ່າທາງຢູທູບນີ້ສ່ວນຫຼາຍບໍ່ໄດ້ນັ້ນບໍ່? ກໍລົງຄືກັນ. ລົງ ແຕ່ວ່າສີ່ຫ້າມື້ລົງ. ໂອ້ ແລ້ວກໍທາງເພຈເນາະ. ແມ່ນ ເພາະວ່າເຮົາບໍ່ມີເວລາຖ່າຍ. ຄືຊ່ວງນີ້ແຮ່ງບໍ່ມີເວລາ ບໍ່ມີນຳໜຶ່ງ ເຮົາ ສ່ວນໃຫຍ່ເຮົາຈະແກ້ຂໍ້ມູນທາງ FC ສົ່ງມາ ແລ້ວກໍເຮັດໃຫ້ເຮົາບໍ່ໄດ້ອອກໄປເລາະຖ່າຍຄລິບຍາວ. ຄືແບບວ່າ ອັນ ກອບຂໍ້ມູນນີ້ມີແບບໃດແນວໃດ ແບບວ່າການທີ່ເຮົາກອບຂໍ້ມູນນີ້ນະ? ຫຼັກໆກໍຊິເວົ້າ ເຮົາ ຖ້າເຮົາຊິເວົ້າວ່າໃສ່ເປັນໄທເບິດ ມັນກະຍັງບໍ່ໄດ້ເປັນທາງການຫັ້ນນະ. ເຮົາກໍຕ້ອງຍັງໃສ່ອາໄສທາງເພື່ອນບ້ານ ທາງປະເທດເພື່ອນບ້ານ. ແຕ່ກະຊິບໍ່ໄດ້ ເຮົາກະຍັງບໍ່ໄດ້ກ້າສອນລົງໂດຍຕົງ. ອໍ ເພາະວ່າຖ້າເປັນລາວເຮົານີ້ສອນລົງຢູ່ ເພາະເຮົາຍັງບໍ່ ເຮົາອີງຕາມ ຢູ່ທາງບ້ານເຮົາກໍຍັງບໍ່ທັນໄດ້ຖືກເຊີນໃຫ້ສ້າງລາຍໄດ້ຈາກເຄື່ອງມືໂຕເນື້ອຫານີ້. ແຕ່ສຳລັບເຄື່ອງມືອື່ນນະໄດ້ ຮອງຮັບໄດ້. ທະນາຄານ ຖາມວ່າທະນາຄານລາວຮັບລາຍໄດ້ໄດ້ບໍ່? ຮັບໄດ້ ຈາກເຟສບຸກຮັບໄດ້ 100% ເພາະວ່າດາວກໍຜ່ານ. ແລ້ວກໍມີຄົນທີ່ເຂົາມີ FC ຢູ່ຕ່າງປະເທດ ເຂົາສົ່ງເງິນດາວມາໃຫ້ຫຼາຍ ແລ້ວກໍກອກບັນຊີລາວຮັບເອົາເງິນໄດ້ເລີຍ. ແຕ່ຕົວນີ້ຮັບໄດ້ເນາະ. ຄືວ່າເລື່ອງທະນາຄານນະ ມັນບໍ່ກ່ຽວ ເພາະມັນໄປກ່ຽວແຕ່ວ່າເຄື່ອງມືໂຕເປັນເນື້ອຫານັ້ນ ທີ່ມັນຍັງບໍ່ປົດ. ຫຼາຍໆຄົນກໍຍັງເຂົ້າໃຈວ່າໃສ່ບັນຊີລາວບໍ່ໄດ້ ໃສ່ໄດ້ 100% ໃສ່ໄດ້ເນາະ. ຕາບໃດທີ່ເງິນຢູ່ຕ່າງປະເທດໂອນເຂົ້າທະນາຄານທາງຝັ່ງລາວໄດ້ກໍໄດ້ເລີຍ ກໍບໍ່ໄດ້ມີບັນຫາ. ອໍ ໂດຍໆ ແຕ່ວ່າມັນຍັງຢູ່ໃນເຄິ່ງກາງ ເຄິ່ງກາງວ່າໄດ້ 100 ກັບບໍ່ໄດ້ 100 ຫັ້ນແຫຼະ. ຄືຖ້າບໍ່ໄດ້ອະນຸຍາດເຄື່ອງມືເນື້ອຫາແລ້ວ ບັດເວລາເຮົາຜ່ານ ພໍໄປເປີດແລ້ວ ຈະຖືກລະບຸຍົກເລີກສິດວ່າຢູ່ປະເທດທີ່ບໍ່ໄດ້ຮັບອະນຸຍາດສ້າງລາຍໄດ້. ແຕ່ວ່າຖ້າເຮົາຢາກໃສ່ກໍຕ້ອງໄປໃສ່ໄທໄວ້ກ່ອນ. ມັນຈະມີອັນຕົວໜຶ່ງຂອງບ່າວແສນ ເພຈຕົວໜຶ່ງນະ ຄົນຕິດຕາມແສນນີ້ແຫຼະ ມັນເຄີຍຖືກເຊີນເທື່ອໜຶ່ງນະ ໄປລົງ ແບບກົດຕິດຕັ້ງເລີຍຊີ້ນະ. ແຕ່ວ່າເຮົາເຄີຍກອກຂໍ້ມູນໄວ້ກ່ອນໜ້ານີ້ແລ້ວຈັ່ງນະ ແຕ່ບັດນີ້ພໍມັນຖືກເຊີນມາແລ້ວ ກົດຕິດຕັ້ງບັດນີ້. ກົດຕິດຕັ້ງ ບັດນີ້ຕື່ນມາກໍບໍ່ໄດ້ເລີຍ 24 ຊົ່ວໂມງມັນກໍຍົກເລີກໄປໂລດ. ແມ່ນ ບໍ່ໄດ້ເລີຍ ກໍເລີຍແບບບໍ່ກ້າ ຄືຕອນນີ້ກໍບໍ່ກ້າເຮັດຫຍັງເລີຍຕອນນີ້. ກ່ອນເຮົາຈະໄປເປີດ ເຮົາຕ້ອງເຮັດໃຫ້ມັນຄົບຖ້ວນ ເຮົາຕ້ອງຊັກໃຍຄືນກ່ອນວ່າມັນມີຕົວໃດ. ອັນນີ້ກົດມາປຶບປຸບ ແລ້ວກະກົດເຂົ້າໄປເລີຍ ຕັ້ງເລີຍ. ບໍ່ໄດ້ ຕື່ນມາແມ່ນຫາຍເລີຍ. ສຳລັບມືໃໝ່ ເຮົາຕ້ອງ ເຮົາໃຈເຢັນໆກ່ອນ ວ່າເຮົາພາດ ເຮົາຕ້ອງໄປສຶກສາກ່ອນ. ໂດຍ ໂດຍ. ຖ້າມັນຜິດພາດມາແລ້ວ ມັນແກ້ໄຂ ແກ້ຍາກເນາະ. ແມ່ນ ຄືຕອນນີ້ມັນກະ ມັນແດງຕອນນີ້ນະ. ບໍ່ໄດ້ ມັນແດງ ມັນ 1 ປີພຸ້ນໃດ ເພື່ອມັນຊິຄືນມາ. ໃນ 1 ປີເຮົາກໍຕ້ອງຍື່ນເລື່ອງອີກ 1 ປີ ຖ້າບໍ່ຍື່ນເລື່ອງເຮັດຫຍັງກໍບໍ່ຄືນອີກ. ມັນກໍຢູ່ຊື່ໆເນາະ. ແມ່ນ ມັນກໍຢູ່ຊື່ໆໄປ ໄປຕະຫຼອດ. ຖືວ່າຍາກຫຼາຍເດ້ ຖ້າໂດນມາ. ເອົາຊະພີ່ນ້ອງເອີຍເນາະ ຈັ່ງໃດກະດຽວຊິໃຫ້ທາງໝໍນ້ອຍເພິ່ນເບິ່ງກ່ອນເນາະ ໂຕນີ້. ໄດ້ ໄດ້. ໂດຍ ໂດຍ ເພາະວ່າຢູ່ໃນເຄື່ອງນັ້ນເດ້. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຖືວ່າໄດ້ກອກຂໍ້ມູນເປັນທີ່ຮຽບຮ້ອຍແລ້ວເນາະ. ອີກຂັ້ນຕອນໜຶ່ງ. ແມ່ນ ກໍຄືໄດ້ເປີດສ້າງລາຍໄດ້ຈາກເນື້ອຫາ ຍິນດີນຳເນາະ. ໂດຍ ໂດຍ ຈັ່ງໃດກໍຂອບໃຈທາງໝໍນ້ອຍຫຼາຍໆເດີເນາະ. ເຊັ່ນກັນ ທາງທີມງານເພິ່ນມາກໍມີຂອງຝາກຂອງຕ້ອນມາໃຫ້ ໂດຍ ກາງຄືນ ເພາະວ່າຊ່ວງຍາມກາງເວັນເພິ່ນດຳໄຮ່ດຳນາ ໄປຫາເຫັດຫາຫອນ. ຊ່ວງນີ້ບັດດຳໄຮ່ດຳນາແດ່ເນາະ. ແມ່ນ ຊ່ວງວຽກແດ່ ເລີຍມາເຈີກັນກາງຄືນມື້ນີ້. ໂດຍ. ກໍມີແຕ່ໄປພັດທະນາລອງເບິ່ງວ່າຊັ້ນຊະ ເງິນໃນອາກາດ ທາງອັນຊ່ອງຟ້າເຮົາກໍຂົ້ວໄດ້ຄືກັນ ຖ້າເຮົາກອກຂໍ້ມູນຖືກ ເຮັດຖືກ ຢູ່ລາວກໍເຮັດໄດ້ ມັນກໍມີວິທີຢູ່. ໂດຍ. ຖ້າໃຜຜ່ານກໍມາເອົາຄຳແນະນຳໄດ້ ກໍຫຼາຍຄົນຢູ່ເພິ່ນມາເອົາຄຳແນະນຳ. ມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍເນາະ ກໍຊິໄດ້ກັບກ່ອນບາດນີ້. ຈ້າ. ມີແຕ່ລົງຄລິບປົກກະຕິບາດນີ້ເນາະ. ຖ້າເຂົ້າໄປຕິດຕາມເດີພີ່ນ້ອງເດີເນາະ ທາງເຟສບຸກພີ່ນ້ອງເອີຍ. ເຟສບຸກ ຢູທູບ ຈະໄປສູ້ໄປລຸຍເອົາ. ໂດຍ. ກໍເຮົາກໍໄດ້ຫຼາຍທາງ ສູ້ກັນໄປວ່າ ໂດຍ ໂດຍ. ເຮົາກໍໄດ້. ເອົາເນາະ ຂອບມຸກຂອບໃຈຫຼາຍ ຊິໄດ້ກັບແລ້ວ ຕອນນີ້ກໍເປັນເວລາເທົ່າໃດພີ່ນ້ອງ ເບິ່ງກ່ອນ ໂອ້ ເນາະ. 3 ໂມງ. ໂດຍ. 11 ໂມງບາດ. 11 ໂມງ ງຽບເລີຍເນາະ. ເລີ່ມງຽບແລ້ວ ຍາມໄຮ່ຍາມນາຍາມຝົນ. ດຳໄຮ່ດຳນາເມື່ອຍ ໃຜກໍຂຶ້ນມາກໍຫ້ວຍເນາະ. ແມ່ນ. ຫຼັບຄັກປານຫຍັງແຫຼະ ຫຼັບມ່ວນປານຫຍັງແຫຼະຍາມນີ້. ບ່າວນ້ອຍນີ້ກໍ ມື້ນີ້ກໍຢູ່ເດິກແດ່. ປົກກະຕິນີ້ກໍນອນໄດ້ເນາະ. ແມ່ນ. ມື້ໃດກໍຊິໄດ້ດຳນາ ກໍວ່າບັດຝົນມັນຕົກ ໂຈະເປັນຊ່ວງເປັນຊ່ວງ ແຕ່ຝົນບໍ່ຢາກດີ ເຮົາກໍເລີຍບໍ່ໄດ້ດຳຕອນ ປີນີ້ກໍຝົນບໍ່ນັ້ນປານໃດເນາະ ປີນີ້. ແມ່ນ. ເປັນຈັ່ງໃດເນາະ ໄປເດີບ່າວນ້ອຍເດີ ບາດນີ້ຊິໄດ້ກັບປ່າກ່ອນ ຢູ່ດີມີແຮງເດີເນາະ. ໂດຍ. ຂອບໃຈ ຂອບໃຈ. ໄປພີ່ນ້ອງເອີຍ ທາງເຮົາກໍຈະເດີນທາງກ່ອນບາດນີ້ ກັບປ່າເດີບາດນີ້ເດີ. ໂດຍ ໂດຍ ຢູ່ດີມີແຮງ ໂດຍ ຂອບໃຈ ຂອບໃຈ ໂດຍ ໂດຍ. ຈະມາຕົ້ມໄກ່ມັນນານໃນເມືອເດ້. ໄປ ໄປ ເອົາ ພີ່ນ້ອງເອີຍເນາະ ໂທ້ ໄປ ກັບ ໂທລະສັບກັບ ຮະ ໂທລະສັບ ໂທລະສັບຢູ່ນີ້ລະ ມາເມືອພີ້ເລີຍເຮົາບາດນີ້ເນາະ. ມີແລ້ວບາດ. ພີ່ນ້ອງເອີຍເນາະ ໂອ້ ໂທ້ ຕ້ອງພໍແລ້ວ ມັນກະຍາກເນາະ ມັນກະຊັບຊ້ອນຢູ່ໃດ໋ ພີ່ນ້ອງເອີຍ ຈັກຊິເວົ້າແນວໃດ ເຮົາບັດເປັນຄົນເຂົ້າໃຈຍາກແດ່ບາດນີ້ ຊິວ່າ ຄົນເຂົ້າໃຈຍາກ. ໂອ້ຍ ເນາະ ຈັກຊິວ່າແນວໃດ ພີ່ນ້ອງເອີຍ ກໍເລີຍແບບວ່າ ໄດ້ແລ້ວບາດນີ້. ໄດ້ແລ້ວ ມີແຕ່ວ່າເມືອແລ້ວບາດນີ້ເນາະ ລົງຄລິບບາດນີ້ ພີ່ນ້ອງເອີຍ ເລື້ອຍໆແຫຼະ ຍັງ ນ້ຳພຸ້ງບໍ່? ນ້ຳພຸ້ງ ນ້ຳພຸ້ງ. ອໍ ຝົນກໍຕົກເນາະ. ແມ່ນ. ຝົນກໍຕົກ ຝົນກໍຕົກທາງນີ້ກໍໄດ້ ພີ່ນ້ອງເອີຍ. ລາວວ່າກຳລັງມີນ້ຳລຳ ລາວວ່າເນາະ. ແມ່ນ. ໂອ້ ດີໃຈເລີຍພີ່ນ້ອງເອີຍເນາະ ທີ່ໄດ້ມາພົບພໍ້ທາງບ່າວນ້ອຍເພິ່ນໃນມື້ນີ້ກໍໄດ້ ເພາະວ່າປົກກະຕິນີ້ກໍເຫັນແຕ່ລາວແຕ່ໃນອັນໂທລະສັບເນາະ. ມາພໍ້ຕົວຈິງມັນກໍຫຼໍ່ເລີຍເນາະ. ໂອ້ ຫຼໍ່. ເອີ ກໍຫຼໍ່ກວ່າໃນໂທລະສັບອີກ ຄືເພິ່ນເວົ້າອີກເລີຍ. ເອີ. ຕົວຈິງຫຼໍ່ ຫຼໍ່ຊັ້ນໜຶ່ງບໍ່? ເອີ ຕົວຈິງຫຼໍ່ກວ່າຢູ່ໃນໂທລະສັບໄດ໋. ເອີ ບໍ່ແມ່ນວ່າຕົວຈິງ ຕົວຈິງຫຼໍ່ກວ່າໃນຮູບ. ເອີ ຕົວຈິງ ວ່າໃນຮູບຫຼໍ່ກວ່າ ເອີ ໃນຮູບຫຼໍ່ກວ່າຕົວຈິງຫັ້ນນະ. ບໍ່ແມ່ນແນວໃດ ແຕ່ວ່າອັນນີ້ຕົວຈິງຫຼໍ່ກວ່າໃນໂທລະສັບອັນນີ້. ເອີ ເນາະ ເຮົາກໍຕິດຕາມລາວ ກໍເບິ່ງລາວຢູ່ແຫຼະ. ຕິດຕາມລາວຕະຫຼອດຢູ່ໃດ໋ພີ່ນ້ອງເອີຍເນາະ. ມື້ນີ້ເຮົາກະໄດ້ໃຫ້ເພິ່ນກອບຂໍ້ມູນພີ່ນ້ອງເອີຍເນາະ ເປັນທີ່ຮຽບຮ້ອຍແລ້ວ. ຜູ້ໃດຜ່ານກະມີຫຍັງກະເພິ່ນໃຫ້ຄຳປຶກສາໄດ້ເບິດພີ່ນ້ອງເອີຍເນາະ. ມີຫຍັງກະໄດ້ ແຊັດມາຖາມລາວໄດ້ເນາະ ເລື່ອງທາງເຟສເນາະ. ແລ້ວເຮົາກະຢາກເກັ່ງໆແດ່ພີ່ນ້ອງເອີຍເນາະ. ເວົ້າກັບເພິ່ນກັນເນາະ ເວົ້າຊະລີຕື່ນເຕັ້ນເນາະ. ໂອ້ ຕື່ນເຕັ້ນ. ຕື່ນເຕັ້ນແບບເວົ້າຫຍັງກໍບໍ່ເປັນບາດນີ້. ໄດ້ເຮົາ ນັ້ນເດ້ ໃຫ້ກໍຖືກຊ່ວຍເຫຼືອພຸ້ນແຫຼະ. ເອົາດີເດ້ ຕື່ນເຕັ້ນໄດ໋. ເອີ ມັນແບບ ໂອ້ ເວົ້າຫຍັງກໍບໍ່ຄ່ອຍຢາກເປັນປານໃດ. ທີ່ຈິງແລ້ວເຮົາກໍມີຢູ່ໃນເວົ້າຫຼາຍຢູ່ດອກ ແຕ່ວ່າມັນມາພໍໆແລ້ວ ລະມັນຕື່ນເຕັ້ນແດ່ ເຮົາກໍໄດ້ຕື່ນເຕັ້ນດີໃຈກັບອັນນີ້ແດ່ ໄລ່ອັນນີ້ແດ່. ໄປພີ່ນ້ອງເອີຍ ຈັ່ງໃດກໍລ່ຳລາໄປກ່ອນ ຢູ່ດີມີແຮງເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບມື້ນີ້ກໍຊິໄດ້ເມືອຢູ່ເມືອນອນແລ້ວບາດນີ້. ມາເລິກແດ່ ກາງຄ່ຳກາງຄືນ ກໍຄືເວົ້າແຫຼະ ຕອນນັ້ນ ວ່າຊິມາຕອນນັ້ນວ່າຕອນເວັນ ກໍຄືເວົ້າແຫຼະ ລາວບໍ່ວ່າງວຽກຫັ້ນນະ ລາວກໍລຳໄຮ່ລຳນາ ຄືເຫັນນັ້ນແຫຼະເນາະ. ມື້ນີ້ມັນ ລາວກໍຝົນຕົກແດ່ນະ ກໍເລີຍໄດ້ນ້ຳເນາະ ຍັງບໍ່ທັນແລ້ວດຳນາ ລາວກໍຄືວ່າຫວ່ານຢູ່ເນາະ. ເອີ ຢ້ານຫວ່ານເປັນບາງຈຸດນະ ວ່າກະບໍ່ແລ້ວລາວກໍໄດ້. ເອົາ ພີ່ນ້ອງເອີຍ ໄປ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ຊິອອກໄດ້ຢູ່ບໍ່ເນາະ ທາງຄືເປັນຂີ້ຕົມຄັກແທ້. ສະບາຍດີພີ່ນ້ອງເອີຍ.